ໃນປັດຈຸບັນ ຊາວໂຊຊຽວຂອງລາວຖືວ່າກຳລັງຮືຮາ ແລະ ກະຕື່ນເຕັ້ນກັບເຄື່ອງບິນລຳໃໝ່ ທີ່ທາງບໍລິສັດຈີນໄດ້ສົ່ງມາຮອດນະຄອນຫຼວງວຽງຈັນໃນມື້ວານນີ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງເຄື່ອງບິນລຳໃໝ່ເນາະ ທີ່ວ່າທາງບໍລິສັດຈີນໄດ້ສົ່ງມາຮອດນະຄອນຫຼວງວຽງຈັນໃນມື້ວານນີ້, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນພາບທີ່ມີການເຜີຍແຜ່ທາງໂລກໂຊຊຽວຂອງລາວໃນປັດຈຸບັນເນາະ, ກໍຖືວ່າຮືຮາກັນຫຼາຍສຳລັບຊາວໂຊຊຽວ ເພາະວ່າມີການແຊອອກໄປຫຼາຍເນາະ, ເປັນເຄື່ອງບິນຈາກປະເທດຈີນທີ່ຈະມາໃຫ້ບໍລິການພາຍໃຕ້ສາຍການບິນຂອງລາວເນາະ, ກໍຄືຫຼາຍທ່ານກໍກຽມໃຊ້ບໍລິການໄດ້ເລີຍເນາະ. ກໍຄືກ່ອນໜ້ານີ້ມີການໂປຣໂມດອອກມາ, ແຕ່ວ່າເຮົາເອງບໍ່ຮູ້ເລີຍວ່າເພິ່ນຈະມີການປັບປຸງປ່ຽນແປງອີ່ຫຍັງ ວ່າໃນເລື່ອງຂອງການບໍລິການຕ່າງໆ, ແຕ່ກໍບໍ່ໄດ້ຮູ້ດອກວ່າເພິ່ນຈະຊື້ເຄື່ອງບິນລຳໃໝ່. ຈົນມື້ວານນີ້ໄດ້ເຫັນພາບທີ່ວ່າເຂົາເຈົ້າສີດນ້ຳ ແລ້ວກະໃຫ້ຍົນແລ່ນຜ່ານເນາະ, ທີແລກກໍນຶກວ່າເຂົາເຈົ້າລ້າງຍົນ ຫຼືວ່າທຳຄວາມສະອາດຍົນ, ແຕ່ທີ່ຈິງບໍ່ແມ່ນ, ກໍຄືການຕ້ອນຮັບເຄື່ອງບິນລຳໃໝ່ເນາະ ທີ່ວ່າທາງການຈີນສົ່ງມາໃຫ້, ກໍຄືບໍລິສັດຈີນສົ່ງມາໃຫ້ເນາະ, ກໍຄືມີການສີດນ້ຳເນາະ ກະຕ້ອນຮັບເນາະ, ແລ້ວກໍມີພິທີໜ້ອຍໜຶ່ງສຳລັບການຕ້ອນຮັບເຄື່ອງບິນລຳໃໝ່ເນາະ. ເຊິ່ງວ່າຕອນນີ້ເຂົ້າໄປໃນຟີດ ຫຼືວ່າໃນໂຊຊຽວຂອງລາວໃນປັດຈຸບັນ ກໍຈະເຫັນແຕ່ພາບຍົນຄັນດັ່ງກ່າວເນາະ, ລຳດັ່ງກ່າວເຕັມເນາະ, ເຂົ້າໄປທາງໃດກໍເຫັນ, ບໍ່ວ່າຈະເປັນ TikTok, Facebook ແລ້ວກະ YouTube ເນາະ. ກໍຄືໃນວັນທີ 30 ມີນາ ປີ 2025 ເນາະ, ຜູ້ຜະລິດເຄື່ອງບິນຂອງຈີນຊື່ບໍລິສັດໂຄແມັກ ໄດ້ສົ່ງເຮືອບິນໂດຍສານລຸ້ນ C909 ໜຶ່ງລຳໃຫ້ກັບລັດວິສາຫະກິດການບິນລາວ ເພື່ອທີ່ຈະຮັບໃຊ້ໃນສາຍການບິນລາວ ຫຼືວ່າ Lao Airlines. ນີ້ເປັນເຮືອບິນລຸ້ນ C909 ລຳທີ 5 ເນາະ ທີ່ວ່າຈີນສົ່ງມອບໃຫ້ແກ່ລູກຄ້າພາຍໃນປີ 2025. ຖ້າລວມທັງໝົດເນາະ, ໂຄແມັກໄດ້ມີການສົ່ງມອບເຮືອບິນລຸ້ນດັ່ງກ່າວໃຫ້ລູກຄ້າທັງໝົດແມ່ນ 162 ລຳທົ່ວໂລກເນາະ. ໃນວັນທີ 18 ມີນາ ປີ 2025 ທີ່ກົມການບິນພົນລະເຮືອນ ກະຊວງໂຍທາທິການ ແລະກະຂົນສົ່ງຂອງລາວ ໄດ້ມອບໃບຮັບຮອງເຮືອບິນ C909 ໃຫ້ແກ່ບໍລິສັດສາຍການບິນ. ໝາຍຄວາມວ່າເຮືອບິນລຳດັ່ງກ່າວ ຫຼືວ່າລຸ້ນ C909 ສາມາດທີ່ຈະດຳເນີນການບໍລິການລູກຄ້າທັງພາຍໃນ ແລະ ຕ່າງປະເທດໄດ້ຢ່າງຖືກຕ້ອງຕາມກົດໝາຍ ຫຼືວ່າໄດ້ຢ່າງເປັນທາງການນັ້ນເອງເນາະ. ບັດນີ້ເຮົາມາເບິ່ງລາຍລະອຽດຂອງໂຕເຄື່ອງບິນທີ່ວ່າເຮົາໄດ້ເນາະ, ກໍຈະເປັນລາຍລະອຽດຄ່າວໆ ຈະບໍ່ໄດ້ລະອຽດທັງໝົດດອກເນາະ ເພາະວ່າມັນຈະຍາວເນາະ. ກໍຄືຊື່ເຕັມຂອງເຄື່ອງບິນທີ່ວ່າເຮົາໄດ້ມາກໍຄື ໂຄແມັກ C909 ຫຼືວ່າ ARJ 21 ເນາະ, ອັນນີ້ກໍຄືລຸ້ນຂອງເຄື່ອງບິນທີ່ວ່າເຮົາໄດ້ມາ, ເຊິ່ງວ່າມີການຄິດຄົ້ນ ແລະ ກໍຜະລິດໂດຍບໍລິສັດ ໂຄແມັກ ທີ່ເປັນ state owner ຫຼືວ່າລັດເປັນເຈົ້າຂອງກິດຈະການດັ່ງກ່າວ ຫຼືວ່າລັດວິສາຫະກິດນັ້ນເອງເນາະ, ທີ່ວ່າເຂົາເຈົ້າຄິດຄົ້ນເລື່ອງເຄື່ອງບິນຂຶ້ນມາເອງ ແລະ ກໍເປັນເຄື່ອງບິນທີ່ຈີນຄິດຄົ້ນ ຄົ້ນຄວ້າວິໄຈ ແລະ ກໍທຳການຜະລິດຂຶ້ນມາເອງ, ເຊິ່ງເທັກໂນໂລຊີຕ່າງໆ ມີການອັບເດດ ແລະ ກໍຜະລິດຂຶ້ນມາໃນປະເທດຈີນເນາະ. ອັນນີ້ກໍຄືເວົ້າງ່າຍໆ ກໍຄືເຄື່ອງບິນທີ່ຈີນຜະລິດເນາະ, ເຊິ່ງວ່າບໍລິສັດ ໂຄແມັກ ນີ້ກໍເປັນບໍລິສັດນ້ອງໃໝ່ ເພາະວ່າສ້າງຕັ້ງຂຶ້ນໃນປີ 2008 ເມື່ອ 16 ປີທີ່ແລ້ວນີ້ເອງເນາະ. ເພາະວ່າຖ້າໄປທຽບໃສ່ບໍລິສັດໃຫຍ່ໆ ທີ່ວ່າເຂົາເຈົ້າຜະລິດເຄື່ອງບິນຢູ່ແລ້ວ ບໍ່ວ່າຈະເປັນ Boeing ຫຼືວ່າ Airbus ເນາະ, ສ່ວນໃຫຍ່ນີ້ອາຍຸເຂົາເຈົ້າກໍຈະເກີນ 100 ປີ ແລ້ວກໍມີຄວາມຊຳນິຊຳນານຫຼາຍໃນເລື່ອງຂອງການຜະລິດເຄື່ອງບິນ ຫຼືວ່າຍານຍົນຕ່າງໆ. ແຕ່ວ່າບໍລິສັດ ໂຄແມັກ ກໍຖືວ່າເປັນນ້ອງໃໝ່ທີ່ວ່າມາແຮງເນາະ, ເຊິ່ງວ່າສ້າງຕັ້ງພຽງແຕ່ 16 ປີ ແຕ່ສາມາດທີ່ຈະຜະລິດເຄື່ອງບິນໄດ້ຫຼາຍລຸ້ນຫຼາຍລຳ ແລ້ວກໍມີການຈຳໜ່າຍໄປທົ່ວໂລກເນາະ. ຄືມີສຳນັກງານໃຫຍ່ຢູ່ທີ່ເມືອງຊຽງໄຮ້ເນາະ ປະເທດຈີນ. ເຄື່ອງບິນທີ່ບໍລິສັດ ໂຄແມັກ ສາມາດຜະລິດໄດ້ຕອນນີ້ກໍຫຼາກຫຼາຍເນາະ ແລ້ວກໍມີການຈຳໜ່າຍໄປແລ້ວເນາະ ຫຼາຍປະເທດ, ເຊິ່ງວ່າລຸ້ນທີ່ວ່າມີການຂາຍຢູ່ໃນປັດຈຸບັນກໍຈະມີຢູ່ສີ່ລຸ້ນ, ມີ C909 ແລ້ວກໍມີ C919 ແລ້ວກໍມີ C929 ແລ້ວກໍມີ C939 ເນາະ, ກໍຄືຈະມີສີ່ລຸ້ນ ທຸກລຸ້ນຂຶ້ນຕົ້ນດ້ວຍໂຕ C ເນາະ. ຫຼາຍທ່ານອາດຈະສົງໄສວ່າລະຫັດເຄື່ອງບິນທີ່ຂຶ້ນຕົ້ນດ້ວຍໂຕ C ນີ້ມັນມາຈາກໃສ? ແນ່ນອນກໍຄືໂຕ C ມາຈາກຄຳວ່າ China ນັ້ນເອງເນາະ. China ກໍຄືອັນນີ້ລະປະເທດຈີນເນາະ, ເຊິ່ງວ່າມັນເປັນສິ່ງທີ່ບົ່ງບອກອັດຕະລັກຂອງຄວາມເປັນຈີນເນາະ. ອັນນີ້ກໍຄືລຸ້ນຂອງເຄື່ອງບິນຈາກບໍລິສັດ ໂຄແມັກ ນັ້ນເອງເນາະ. ແລ້ວບັດນີ້ມາເບິ່ງລາຍລະອຽດອື່ນໆເນາະ, ກໍຄືເຮືອບິນ ໂຄແມັກ C909 ເປັນເຮືອບິນໂດຍສານຂະໜາດນ້ອຍ ຖ້າທຽບໃສ່ເຄື່ອງບິນອື່ນໆໃນສາຍການບິນຊັ້ນນຳທົ່ວໄປທີ່ວ່າເຂົາເຈົ້າໃຊ້ກັນ ໂດຍໃຊ້ຫົວຈັກເທີໂບແຟນເນາະ, ກໍເປັນເຄື່ອງບິນໄອພົ່ນທີ່ຄົນລາວເຮົາມັກເອີ້ນກັນຫັ້ນແຫຼະ ທີ່ຈີນເຂົາເຈົ້າຄົ້ນຄວ້າວິໄຈ ແລ້ວກໍທຳການຜະລິດຂຶ້ນມາດ້ວຍຕົນເອງ ແລະກໍຄວາມສາມາດໃນການເດີນທາງສູງສຸດກໍຖືວ່າໄກສົມຄວນຢູ່ເນາະ ສຳລັບເຄື່ອງບິນຂະໜາດນ້ອຍ ກໍຄືຢູ່ທີ່ 2,225 ຫາ 3,700 ກິໂລແມັດຕໍ່ໜຶ່ງການບິນເນາະ. ໝາຍຄວາມວ່າຖ້າປ່ອຍໃຫ້ບິນສູງສຸດເນາະ ກໍຈະໄດ້ຢູ່ 3,700 ກິໂລແມັດສຳລັບໜຶ່ງການບິນເນາະ. ແລະບັດນີ້ຢູ່ໃນປະເທດຈີນ ເຮືອບິນລຸ້ນ ໂຄແມັກ C909 ນີ້ເປັນເຮືອບິນຂະໜາດນ້ອຍທີ່ໄດ້ຮັບຄວາມນິຍົມເພີ່ມຂຶ້ນສຳລັບສາຍການບິນຕ່າງໆເນາະ, ເຊິ່ງວ່າມັນບໍ່ພຽງພໍແຕ່ຈະຊ່ວຍໃຫ້ການບໍລິການຂອງສາຍການບິນນີ້ປະຢັດຕົ້ນທຶນລົງເຖິງ 30 ເປີເຊັນ, ແຕ່ມັນຍັງສາມາດທີ່ຈະຊຸກຍູ້ສົ່ງເສີມເລື່ອງຂອງການບໍລິການການບິນລະຫວ່າງຕົວເມືອງພາຍໃນປະເທດຈີນ ກໍຄື 158 ຕົວເມືອງໃນປະເທດຈີນເນາະ ໃຫ້ເກີດຄວາມຄ່ອງຕົວໃນການບໍລິການ ແລະກະຄວາມສາມາດໃນການບັນຈຸຜູ້ໂດຍສານທີ່ເພີ່ມຂຶ້ນ. ໃນຊ່ວງທີ່ຜ່ານມາເນາະ ເຄື່ອງບິນຊະນິດນີ້ໄດ້ໃຫ້ບໍລິການຜູ້ໂດຍສານໄປແລ້ວບໍ່ຕ່ຳກວ່າ 20 ລ້ານຄົນເນາະ ກໍຄືລວມໆກັນທັງໝົດ ກໍຄືປອດໄພເນາະ ບໍ່ມີຂ່າວເສຍທີ່ວ່າເກີດຂຶ້ນ ແລະກະເຄື່ອງບິນ COMAC C909 ຍັງໄດ້ຮັບການພັດທະນາຢ່າງຕໍ່ເນື່ອງ ມີການອັບເດດເທັກໂນໂລຊີ ຊອບແວຕ່າງໆ ໃຫ້ມີຄວາມປອດໄພເພີ່ມຂຶ້ນເລື້ອຍໆເນາະ ເຊິ່ງວ່າເຈົ້າທຳອິດທີ່ວ່າໃຊ້ລຸ້ນ C909 ເນາະ ກໍຄື Transnusa ເນາະ ເປັນຜູ້ບໍລິການສາຍການບິນໃນອິນໂດເນເຊຍ ເປັນລາຍທຳອິດທີ່ຕັດສິນໃຈຊື້ເຄື່ອງບິນ COMAC C909 ຈາກບໍລິສັດ COMAC ໃນເດືອນທັນວາປີ 2022 ແລະໃນຕອນນີ້ຈີນກໍຍັງພະຍາຍາມທີ່ຈະຂະຫຍາຍການຂາຍເຄື່ອງບິນລຸ້ນນີ້ອອກໄປທົ່ວໂລກອີກດ້ວຍເນາະ ເຊິ່ງວ່າມີຫຼາຍປະເທດທີ່ວ່າໃຊ້ບໍລິການເຄື່ອງບິນລຸ້ນນີ້ເນາະ ໃນສາຍການບິນຂອງພວກເຂົາເນາະ ເຊິ່ງວ່າເຮົາເອງກໍຫາກໍໄດ້ມາ ແລ້ວກໍຖ້າມີໂອກາດຫຼາຍຄົນກໍລອງໄປນັ່ງເບິ່ງວ່າເຄື່ອງບິນລຸ້ນນີ້ມັນໃຊ້ດີຫຼືບໍ່ເນາະ ອັນນີ້ເຮົາເອງກໍຍັງບໍ່ທັນມີໂອກາດເທື່ອ ຖ້າມີໂອກາດກໍຈະໄປຣີວິວໃຫ້ເບິ່ງເນາະ. ນີ້ກໍຖືເປັນອີກຂັ້ນຂອງການປັບປຸງການບໍລິການການບິນຂອງລາວໃຫ້ດີຂຶ້ນເນາະ ເພາະໃນຊ່ວງທີ່ຜ່ານມາເຮົາເອງກໍເຄີຍໄດ້ໄປໃຊ້ບໍລິການ ກໍຮູ້ສຶກຫວາດສຽວຢູ່ເນາະ ເພາະວ່າເຄື່ອງບິນເຮົາສ່ວນຫຼາຍຈະເປັນເຄື່ອງບິນເກົ່າເນາະ ເຊິ່ງວ່າມັນໃຊ້ມາຫຼາຍປີແລ້ວ ແຕ່ຖ້າວ່າມີການປັບປຸງປ່ຽນແປງ ມີການນຳເຄື່ອງບິນໃໝ່ໆເຂົ້າມາປະຈຳການ ແລ້ວກໍໃຊ້ບໍລິການຫຼາຍຂຶ້ນແບບນີ້ ກໍຈະເຮັດໃຫ້ເກີດຄວາມອຸ່ນໃຈດີ ເຮົາເອງກໍຢາກໃຊ້ບໍລິການຄືກັນເນາະ. ເທົ່າທີ່ເຮົາໄປເຊັກເບິ່ງອາຍຸເຄື່ອງບິນທີ່ວ່າໃຊ້ໃນປັດຈຸບັນກໍຄ່ອນຂ້າງທີ່ຈະເກົ່າແກ່ຫຼາຍສົມຄວນເນາະ ເພາະວ່າສ່ວນໃຫຍ່ນີ້ຈະມີອາຍຸເກີນ 10 ປີໄປແລ້ວ ສຳລັບເຄື່ອງບິນທີ່ວ່າໃຫ້ບໍລິການໃນບ້ານເຮົາໃນປັດຈຸບັນເນາະ ກໍຄືບາງລຳນີ້ເຫັນອາຍຸແລ້ວແທບຈະບໍ່ຢາກກ້າຂຶ້ນເລີຍ ເພາະວ່າມັນເກົ່າແຮງເນາະ ເພາະວ່າເຄື່ອງບິນບ້ານເຮົານີ້ໃຊ້ມາດົນໆ ແຕ່ທີ່ຈິງນະ ເຄື່ອງບິນມັນກໍໃຊ້ຢູ່ປະມານ 20-30 ປີພຸ້ນແຫຼະ ກວ່າຈະປົດອາຍຸຫັ້ນນະ ກໍຄືປົດປະຈຳການຫັ້ນນະ ກໍຄືແບບວ່າໃຊ້ຍາວນະ ແຕ່ວ່າບ້ານເຮົານີ້ສ່ວນໃຫຍ່ກໍເກີນ 10 ປີຂຶ້ນໄປແລ້ວ ບາງລຳນີ້ ໂອ້ ອາຍຸຫຼາຍ ຫຼາຍຈົນຊິປົດປະຈຳການແລ້ວເນາະ. ຄືຕອນເຊົ້າ ຂໍອະໄພ ຄືອັນຕອນທີ່ວ່າເຂົາເຈົ້າຊື້ມາເນາະ ຄືຕອນທີ່ເຂົາຊື້ອັນເຄື່ອງບິນບ້ານເຮົານີ້ ເຮົາເອງກໍບໍ່ຮູ້ດອກວ່າຊື້ມາມືໜຶ່ງ ຫຼືວ່າມືສອງ ຫຼືວ່າມືໃດກໍບໍ່ຮູ້ຄືກັນ ແຕ່ວ່າຮູ້ສຶກໄດ້ວ່າເຄື່ອງບິນຢູ່ບ້ານເຮົານີ້ມັນຄ່ອນຂ້າງທີ່ຈະເກົ່າ ແລະກໍສ່ວນໃຫຍ່ຈະເປັນເຄື່ອງບິນໃບພັດ ສະນັ້ນເນາະ ເວລາຂຶ້ນກໍຈະຫວາດສຽວໜ້ອຍໜຶ່ງ ໂດຍສະເພາະຕອນຂຶ້ນກັບຕອນລົງນີ້ກໍຈະຫວາດສຽວຫຼາຍສຳລັບເຄື່ອງບິນໃນບ້ານເຮົາເນາະ ເພາະວ່າເຮົາເບິ່ງແລ້ວກໍສະພາບມັນກໍຢາກເກົ່າຫຼາຍແດ່ເນາະ ເພາະວ່າຕອນຊື້ມາເຮົາເອງກໍບໍ່ໄດ້ຮູ້ວ່າເຂົາເຈົ້າຊື້ມາມືໜຶ່ງ ຫຼືວ່າຊື້ມາມືສອງເນາະ. ການມີເຄື່ອງບິນໃໝ່ໆເຂົ້າມາປະຈຳການ ຫຼືວ່າມາຮັບໃຊ້ ກໍຖືວ່າເປັນສິ່ງທີ່ດີເນາະ ຈະສ້າງຄວາມປອດໄພ ສ້າງຄວາມອຸ່ນໃຈໃຫ້ກັບລູກຄ້າທີ່ວ່າໄປໃຊ້ບໍລິການ. ມັນບໍ່ສະເພາະແຕ່ລູກຄ້າພາຍໃນ ລູກຄ້າພາຍນອກ ນັກທ່ອງທ່ຽວຕ່າງໆ ນັກທຸລະກິດຕ່າງໆ ທີ່ເດີນທາງມາຈາກຕ່າງປະເທດ ເຂົາເຈົ້າກໍຈະໄດ້ຮັບການເທກແຄທີ່ດີ ແລະກໍໄດ້ຮັບຄວາມອຸ່ນໃຈໃນການເດີນທາງຕະຫຼອດເສັ້ນທາງເນາະ. ຄືຕອນນີ້ລາວເອງກໍມີສາຍການບິນໃຫ້ເລືອກເພີ່ມຂຶ້ນເນາະ ກໍຄືສາຍການບິນລ້ານຊ້າງ ທີ່ວ່າເພິ່ນຫາກໍເປີດໄປຫວ່າງບໍ່ດົນນີ້ ທີ່ມາໃຫ້ບໍລິການ. ສະນັ້ນຄົນລາວເຮົາກໍຖືວ່າມີທາງເລືອກຫຼາຍຂຶ້ນເນາະ ເພາະວ່າເມື່ອກ່ອນເຮົາເອງກໍຈະຈອງຍາກໜ້ອຍໜຶ່ງສຳລັບຕົວເຄື່ອງບິນ ຖ້າວ່າມັນເປັນຊ່ວງມີເທດສະການ ຫຼືວ່າຊ່ວງເວລາເລັ່ງລີບແບບນີ້ ກໍຈະຍາກໜ້ອຍໜຶ່ງສຳລັບການເດີນທາງໃນບ້ານເຮົາເນາະ. ແຕ່ວ່າໃນປັດຈຸບັນກໍຖືວ່າມີສາຍການບິນເພີ່ມຂຶ້ນ ທີ່ເຮົາຮູ້ຈັກກໍຈະມີສາຍການບິນລາວ ແລ້ວກໍມີລາວສະກາຍເວ ແລ້ວກໍຈະມີລ້ານຊ້າງນີ້ແຫຼະເນາະ ຖືວ່າເປີດໃໝ່ເນາະ. ຄືມັນເປັນທາງເລືອກທີ່ດີເນາະ ສຳລັບລູກຄ້າ ຖ້າວ່າມີຫຼາຍສາຍການບິນ ເຮົາກໍຈະໄດ້ເດີນທາງສະດວກສະບາຍຫຼາຍຂຶ້ນ ບໍ່ໄດ້ຈອງຄິວຍາວຄືໃນຊ່ວງທີ່ຜ່ານມາເນາະ. ແຕ່ວ່າຕອນນີ້ເນາະ ສາຍການບິນຕ່າງໆ ກໍຕ້ອງໄດ້ຕື່ນຕົວ ແລ້ວກໍມີການປັບປຸງການບໍລິການໃຫ້ດີຂຶ້ນເນາະ ເພາະວ່າດຽວນີ້ມັນມີລົດໄຟລາວຈີນທີ່ວ່າມັນສ້າງຂຶ້ນມາໃໝ່ເນາະ ກໍຄືແນ່ນອນລະ ມັນສ້າງຜົນກະທົບແບບຫຼີກລ່ຽງບໍ່ໄດ້ ເພາະວ່າມັນເປັນການໃຫ້ບໍລິການລັກສະນະຄ້າຍໆກັນ ເຖິງມັນຈະບໍ່ແມ່ນອັນດຽວກັນ ແຕ່ວ່າມັນເປັນການໃຫ້ບໍລິການເລື່ອງຂອງການໂດຍສານຂອງຜູ້ຄົນທີ່ວ່າຢູ່ພາຍໃນປະເທດ ແລະກະນອກປະເທດເນາະ ກໍຄືລົດໄຟລາວຈີນກໍບໍລິການນອກປະເທດເຊັ່ນດຽວກັນເນາະ. ສະນັ້ນນີ້ ການມາຂອງລົດໄຟລາວຈີນນີ້ກໍຖືວ່າສ້າງຜົນກະທົບບໍ່ສະເພາະແຕ່ສາຍການບິນພຸ້ນລະ ຈົນຮອດຜູ້ໃຫ້ບໍລິການລົດໂດຍສານ ລົດເມປະຈຳທາງ ທີ່ແລ່ນລະຫວ່າງແຂວງຕໍ່ແຂວງເນາະ ອັນນີ້ກໍໄດ້ຮັບຜົນກະທົບຕາມໆກັນໄປ ເພາະວ່າລົດໄຟລາວຈີນນີ້ມາເໜືອເມກແທ້ໆເນາະ. ບໍ່ວ່າແຕ່ສາຍການບິນ ລວມໄປຮອດຜູ້ບໍລິການລົດເມເນາະ ແຕ່ລະແຂວງກໍໄດ້ຮັບຜົນກະທົບ ໂດຍສະເພາະເຂດພາກເໜືອ. ຄັນວ່າພາກໃຕ້ກໍບໍ່ໄດ້ຜົນກະທົບປານໃດ ເພາະວ່າລົດໄຟລາວຈີນຮອດແຕ່ນະຄອນຫຼວງວຽງຈັນເນາະ ແຕ່ຖ້າວ່າໄປຮອດພາກໃຕ້ ລົດເມ ລົດຫຍັງຕ່າງໆ ກໍໄດ້ຮັບຜົນກະທົບຕາມໆກັນໄປແນ່ນອນເນາະ. ຄືລົດໄຟລາວຈີນນີ້ເປັນການຍົກລະດັບການໃຫ້ບໍລິການການຂົນສົ່ງໂດຍສານຢ່າງເຫັນໄດ້ຊັດເຈນ. ສຳລັບລາວເຮົາກໍຖືວ່າເປັນປະຫວັດສາດໜ້າໃໝ່ທີ່ເຮົາບໍ່ເຄີຍມີມາກ່ອນ ແລະເຮົາກໍຫາກໍມີຄັ້ງທຳອິດ ແລະເຮົາເອງກໍຄ່ອນຂ້າງທີ່ຈະຕື່ນໂຕກັບການໃຊ້ບໍລິການຫຼາຍຂຶ້ນ ໂດຍສະເພາະການເດີນທາງຂຶ້ນພາກເໜືອ. ໃນປັດຈຸບັນມັນກໍສົ່ງຜົນຫຼາຍຢ່າງໃນເລື່ອງຂອງທີ່ເຮັດໃຫ້ມັນດີຂຶ້ນ ກໍຄືເລື່ອງຂອງການທ່ອງທ່ຽວ, ການເດີນທາງ, ຄົມມະນາຄົມຕ່າງໆ, ລວມທັງການຂົນສົ່ງສິນຄ້າຕ່າງໆ ກໍສະດວກສະບາຍຫຼາຍຂຶ້ນເນາະ. ຕັ້ງແຕ່ເຮົາມີລົດໄຟມານີ້ເນາະ ກໍຄືມັນມີຄວາມສະດວກສະບາຍຫຼາຍ ເວລາເຮົາໄປໃຊ້ບໍລິການລົດໄຟເນາະ. ໃນປັດຈຸບັນມີຄວາມສະດວກສະບາຍຫຼາຍໃນການເດີນທາງ, ຫ້ອງໂດຍສານກະກວ້າງ, ທີ່ນັ່ງກະສະດວກສະບາຍ, ແອກະເຢັນຊ່ຳ, ມີຫ້ອງນ້ຳໃນໂຕ ແລ້ວກະມີຮ້ານຄ້າເຄື່ອນທີ່ໃນໂຕເນາະ. ສະນັ້ນເຮັດໃຫ້ຜູ້ໂດຍສານນີ້ສະດວກສະບາຍເນາະ, ຂຶ້ນຍົນກະ ສະດວກແນວໜຶ່ງ ແຕ່ກໍຈະແອອັດ ເພາະວ່າມັນບໍ່ກວ້າງຄືກັບລົດໄຟເນາະ. ສະນັ້ນຫຼາຍຄົນຫັນມາໃຊ້ລົດໄຟຫຼາຍຂຶ້ນ ແລະກະປະຢັດເວລາໃນການເດີນທາງເນາະ ເພາະວ່າມັນອອກຈາກຕົ້ນທາງໄປຮອດຈຸດໝາຍປາຍທາງນີ້ ມັນຕົງເວລາເນາະ ບໍ່ຕົງເວລາບໍ່ໄດ້ ເພາະວ່າເປັນລົດໄຟລາງດຽວ ສະນັ້ນຕ້ອງໄດ້ຕົງເວລາເນາະ. ຖ້າວ່າຄາດເຄື່ອນໜ້ອຍໜຶ່ງ ອາດຈະຊົນກໍໄດ້ ຕຳກໍໄດ້ ເພາະວ່າໃຊ້ລາງດຽວກັນທັງໄປທັງກັບເນາະ. ອັນນີ້ກໍຖືວ່າເປັນໜຶ່ງຂໍ້ດີຄືກັນເນາະ. ແລ້ວກໍຕໍ່ມາກໍຄືປະຢັດຄ່າໃຊ້ຈ່າຍ ເມື່ອທຽບກັບການເດີນທາງດ້ວຍຍົນ ຫຼືວ່າສາຍການບິນ ແລ້ວກໍມີທາງເລືອກໃຫ້ຈ່າຍຫຼາຍເນາະ. ສຳລັບລົດໄຟມີທາງເລືອກໃຫ້ຈ່າຍຫຼາຍ ກໍຄືມີຊັ້ນໜຶ່ງ ຊັ້ນສອງ ຊັ້ນສາມເນາະ. ຢາກປະຢັດກໍໄປນັ່ງຊັ້ນສາມ ແຕ່ກໍບໍ່ຕ່າງກັນປານໃດດອກ ປະຢັດເນາະ. ຊັ້ນສາມນີ້ປະຢັດເນາະ ຄືໄປຫຼວງພະບາງກໍ 2-3 ແສນຊື່ໆ ກໍຖືວ່າປະຢັດ. ຊັ້ນສອງກໍແພງຂຶ້ນມາໜ້ອຍໜຶ່ງ ຊັ້ນໜຶ່ງກໍແພງຂຶ້ນມາຫຼາຍເຕີບເນາະ. ແຕ່ວ່າສ່ວນໃຫຍ່ຄົນກໍຈະໃຊ້ບໍລິການຊັ້ນສາມຫຼາຍກວ່າ. ສຳລັບຊັ້ນໜຶ່ງ ຊັ້ນສອງ ສ່ວນໃຫຍ່ກໍຈະເປັນການຈອງມາຈາກຕ່າງປະເທດເນາະ. ສ່ວນຫຼາຍນັກທ່ອງທ່ຽວຈະໃຊ້ ເຊິ່ງວ່າເຂົາເຈົ້າມີການບຸກກິ້ງ ຫຼືວ່າການຈອງຜ່ານແອັບນັ້ນເອງເນາະ ກໍຈະເຕັມຕະຫຼອດເນາະ. ແລ້ວກໍຕໍ່ມາກໍຄືເລື່ອງຂອງຄວາມປອດໄພ ການໃຊ້ລົດໄຟນີ້ກໍຄ່ອນຂ້າງທີ່ຈະມີຄວາມປອດໄພສູງ ຄວາມປອດໄພສູງເນາະ. ແລ່ນຕາມລາງ ກໍຄືເຮົາເຂົ້າອຸໂມງເນາະ ມັນບໍ່ໄດ້ຄົດຄ້ຽວຕາມພູຕາມຜາຄືກັບລົດເມ. ສະນັ້ນ ການຂຶ້ນລົດໄຟນີ້ກໍຄ່ອນຂ້າງທີ່ຈະປອດໄພເນາະ ເພາະວ່າບໍ່ໄດ້ໂຄ້ງ ບໍ່ໄດ້ຫວາດສຽວຄືກັບລົດເມ. ຖ້າຂຶ້ນລົດເມນີ້ຫວາດສຽວແນ່ນອນເນາະ. ນີ້ກໍຈັ່ງວ່າເປັນສາເຫດໜຶ່ງເນາະ ທີ່ວ່າຜູ້ໃຫ້ບໍລິການສາຍການບິນນີ້ ຕ້ອງໄດ້ມີການປັບປຸງແກ້ໄຂ ແລະກະມີການເຮັດໃຫ້ການບໍລິການເລື່ອງຂອງການບິນນີ້ມັນດີຂຶ້ນເນາະ. ກໍຈຳເປັນຕ້ອງໄດ້ມີການບັນຈຸເຄື່ອງບິນລຳໃໝ່ໆເຂົ້າມາເນາະ ເພາະວ່າສາຍການບິນກໍຕ້ອງຍອມຮັບຢ່າງໜຶ່ງວ່າມັນໄດ້ຮັບຜົນກະທົບເລື່ອງຂອງນີ້ແຫຼະເນາະ ມັນຍາດລູກຄ້າກັນ ເພາະວ່າໃນປັດຈຸບັນນີ້ລົດໄຟລາວຈີນຄ່ອນຂ້າງທີ່ຈະມີຄົນໄປໃຊ້ບໍລິການຫຼາຍເນາະ. ຍົນທີ່ມາປະຈຳການໃໝ່ໜ້າຈະຮັບໃຊ້ການບິນລະຫວ່າງປະເທດຫຼາຍກວ່າເນາະ ກໍຄືຈະບໍ່ໄດ້ບິນພາຍໃນດອກເບິ່ງຊົງ ເພາະວ່າຖ້າທຽບໃສ່ບ້ານເຮົາກໍຖືວ່າເປັນຍົນໃຫຍ່ຫັ້ນແຫຼະ ແຕ່ຖ້າທຽບໃສ່ປະເທດອື່ນກໍຖືວ່າເປັນຍົນນ້ອຍເນາະ. ແຕ່ວ່າຍົນໄອພົ່ນນີ້ສ່ວນໃຫຍ່ເຂົາເຈົ້າຈະບິນລະຫວ່າງປະເທດເນາະ ສ່ວນໃຫຍ່ກໍໄປໄທ ໄປປະເທດໃກ້ຄຽງເຮົານີ້ແຫຼະ ຫວຽດນາມແບບນີ້ເນາະ. ແຕ່ໃນພາຍໃນນີ້ໜ້າຈະບໍ່ໄດ້ໃຊ້. ສຳລັບທ່ານໃດທີ່ວ່າຢາກຈະລອງນັ່ງກໍໄປລອງນັ່ງເບິ່ງເນາະ ກໍຄືໜ້າຈະເດີນທາງອອກນອກປະເທດພຸ້ນແຫຼະ ສຳລັບເຄື່ອງບິນໃໝ່ເນາະ. ຄັນທ່ານໃດໄດ້ໄປນັ່ງແລ້ວກໍຢ່າລືມຣີວິວພາຍໃນມາໃຫ້ພວກເຮົາໄດ້ເບິ່ງນຳກັນເນາະ ເພາະວ່າເຮົາເອງກໍຖ້າມີໂອກາດໄດ້ເດີນທາງໄປຕ່າງປະເທດ ເຮົາກໍຈະຂຶ້ນໄປລຳໃໝ່ເນາະ ແລ້ວກໍຈະໄປຣີວິວມາໃຫ້ເບິ່ງນຳກັນ ເພາະວ່າຕອນນີ້ເຮົາເອງກໍຢາກເຫັນວ່າລຳໃໝ່ນີ້ມັນຈະດີສ່ຳໃດເນາະ ເພາະວ່າເປັນເຄື່ອງບິນທີ່ມາຈາກຈີນ ເຮົາເອງກໍຍັງບໍ່ຄຸ້ນເຄີຍ. ແຕ່ຖ້າເຄື່ອງບິນທີ່ເປັນຂອງໂບອິງ ຫຼືວ່າແອບັສແບບນີ້ ເຮົາເອງກໍພໍຈື່ໄດ້ ແຕ່ຖ້າວ່າເປັນເຄື່ອງບິນຈາກຈີນນີ້ຍັງບໍ່ເຄີຍນັ່ງຈັກເທື່ອເນາະ ກໍຢາກລອງເບິ່ງຄືກັນເນາະ ວ່າມັນຈະມີຄວາມນິ້ມສ່ຳໃດເນາະ ເພາະວ່າເປັນເຄື່ອງບິນໃໝ່ແດ່ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປເນາະ ຝາກໄວ້ເລີຍພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານເນາະ. ແຕ່ລະຄອມເມັນນີ້ຂ້າພະເຈົ້າເຂົ້າໄປອ່ານເກືອບທັງໝົດ ແຕ່ວ່າຂ້າພະເຈົ້າອາດຈະບໍ່ໄດ້ຕອບ ເພາະວ່າໃນປັດຈຸບັນເຮັດວຽກຄົນດຽວ ບໍ່ມີເວລາທີ່ຈະມານັ່ງພິມຕອບເນາະ ແລ້ວກະຈະອ່ານຢ່າງດຽວ. ຕົວໃດມັນດີເຮົາກໍຈະເກັບມາພິຈາລະນາ, ຕົວໃດບໍ່ດີກໍຄືປ່ອຍຜ່ານເນາະ. ແລ້ວກໍຂໍຝາກເນາະ ສຳລັບຜູ້ໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ພວກກຸ້ງດິບ ປາດິບ ພວກຊອຍຈຸແບບນີ້ອັນຕະລາຍຫຼາຍເນາະ ເພາະວ່າມັນເປັນພາຫະນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ. ແລະກະໃນປັດຈຸບັນແຮ່ງໃກ້ປີໃໝ່ລາວເຂົ້າມາແລ້ວ ຫຼືວ່າສົງການນັ້ນເອງເນາະ ຄົນລາວເຮົາກໍຈະດື່ມຫຼາຍ ຈະດື່ມໜັກທັງເຫຼົ້າທັງເບຍເນາະ. ເຮົາຮູ້ນຳກັນຢູ່ແລ້ວ ແອລກໍຮໍ ຫຼືວ່າລິດແອລກໍຮໍນີ້ມັນທຳລາຍເຊວຕັບ ມີໂອກາດທີ່ຈະເຮັດໃຫ້ຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເຊິ່ງວ່າຂ້າພະເຈົ້າເອງກະເປັນຄົນໜຶ່ງທີ່ດື່ມໜັກ ແລະກະກິນຕົວນີ້ເປັນປະຈຳ. ຕົວນີ້ສາມາດແກ້ເມົາຄ້າງໄດ້ດີນະ ສຳລັບທ່ານໃດທີ່ວ່າກິນແລ້ວແຫ້ງເນາະ ຕື່ນມາແລ້ວເຈັບຫົວ ຕື່ນມາແລ້ວຢາກນອນ ກິນຕົວນີ້ໃຊ້ດີ. ແລະອີກຢ່າງໜຶ່ງທີ່ຄວນຄຳນຶງກໍຄືການປົກປ້ອງຕັບນີ້ມັນເຮັດໄດ້ງ່າຍ ແຕ່ວ່າການປິ່ນປົວຕັບນີ້ເຮັດໄດ້ຍາກເນາະ ແລະຄົນລາວເຮົາກໍເສຍຊີວິດຈາກພະຍາດຕັບຫຼາຍໃນຊ່ວງທີ່ຜ່ານມາ. ແລະກໍຂໍຝາກໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.